ລາຍງານຕົວ 90 ວັນບໍ່ໄດ້ ເປັນຍ້ອນຫຍັງ? ມື້ນີ້ນ້ອງເພິ່ນໄດ້ເຮັດຕາມຄລິບທີ່ເຮົາໄດ້ໂພສລົງໄປທາງຕິກຕັອກ ນ້ອງເພິ່ນວ່າເຮັດຕາມອ້າຍແລ້ວບໍ່ໄດ້ວ່າຊັ້ນ. ດຽວມື້ນີ້ເຮົາຊິມາລາຍງານຕົວໃຫ້ນ້ອງເພິ່ນເນາະ. ຂັ້ນຕອນທຳອິດຄືເຮົາເຂົ້າໄປທີ່ ພິມຄຳວ່າລາຍງານຕົວ 90 ວັນເນາະ ຄລິກເຂົ້າໄປເລີຍນີ້. ຫຼັງຈາກນັ້ນເຮົາຈະມາເຂົ້າໜ້ານີ້ ສຳນັກງານຕວດຄົນເຂົ້າເມືອງ ກົດລົງໄປແລ້ວເນາະ ບໍ່ເປັນຫຍັງ. ຫຼັງຈາກນັ້ນເຮົາມາເບິ່ງຕົວນີ້ນີ້ ເລື່ອນລົງມາ ເຮົາຈະເຫັນຕົວນີ້ 90 day online ນີ້ ເຮົາຄລິກເຂົ້າໄປ. ຫຼັງຈາກນັ້ນມັນຈະຂຶ້ນມາໃຫ້ເຮົາສະແກນ ຫຼືວ່າເຮົາຄລິກເຂົ້າໄປເລີຍກໍໄດ້ນີ້ ນີ້ກໍໄດ້. ແຕ່ວ່າຄົນທີ່ເຂົ້າມາໃໝ່ໃຫ້ກົດ New Application ເນາະ ຕມ 47 ນີ້ ຄລິກເຂົ້າໄປ. ແລ້ວຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ໃຫ້ເຮົາກອກຂໍ້ມູນ. ອັນນີ້ຄືໜ້າກອກຂໍ້ມູນ ໃຫ້ເຮົາເອົາຂໍ້ມູນທີ່ເຮົາມີຫັ້ນນະ ຢ່າງເຊັ່ນທຳອິດເນາະ ຫຼັງຈາກນັ້ນຂ້ອຍມີລະຫັດມີຫຍັງຮຽບຮ້ອຍແລ້ວນີ້. ອັນນີ້ຄືລະຫັດອີເມວ ແລ້ວກະລະຫັດທີ່ຂ້ອຍເຄີຍເຂົ້າມາກ່ອນ ຂ້ອຍເຄີຍລາຍງານຕົວມາກ່ອນເນາະ. ສຳລັບຄົນທີ່ບໍ່ມີເນາະ ບໍ່ມີໃຫ້ກົດຕົວນີ້ນີ້ Apply ນີ້ນີ້ ຕົວນີ້ນີ້ ກົດ Apply ແລ້ວ ກົດ Apply ແລ້ວມັນຈະຂຶ້ນມາແບບນີ້ເນາະ ໃຫ້ເຮົາກອກຂໍ້ມູນນີ້ ເປັນອີເມວ ຄອນເຟີມອີເມວ ໃສ່ຊື່ເນາະ ນາມສະກຸນ ຊື່ເນາະ ແລ້ວກະເບີໂທເນາະ. ຫຼັງຈາກນັ້ນກໍກົດ Apply ນີ້ ແລ້ວມັນກໍໄດ້ເນາະ. ຫຼັງຈາກກົດ Apply ໄປ ມັນສັກເຊັດແລ້ວ ເຮົາກໍມາກອກ ບາດນີ້ມາໃສ່ເອົາອີເມວທີ່ເຮົາສະໝັກຫັ້ນ ແລ້ວກໍໃສ່ລະຫັດອີເມວທີ່ເຮົາອັນນັ້ນໄປຫັ້ນເນາະ ທີ່ເຮົາສະໝັກໄປຫັ້ນ. ແລ້ວຫຼັງຈາກນັ້ນມັນຈະຂຶ້ນມາເນາະ ມັນຈະຂຶ້ນມາ ດຽວລໍຖ້າກຳລັງຕວດສອບເນາະ. ຫຼັງຈາກເສັດກຳລັງຕວດສອບແລ້ວ ເຮົາລັອກອິນເຂົ້າໄປເນາະ. ຫຼັງຈາກນັ້ນມັນຈະຂຶ້ນມາແບບນີ້ເນາະ ເພື່ອຄວາມປອດໄພອີ່ຫຍັງຈັກຢ່າງແລ້ວ ເຮົາກໍກົດປິດໄປເລີຍຕົງນີ້ເນາະ. ເລກພາສະປອດເຮົານະ ເລກພາສະປອດເຮົາເນາະ ຢ່າງເຊັ່ນຂ້ອຍໄດ້ຕຽມໄວ້ແລ້ວເນາະ ຂ້ອຍຊິກັອບປີ້ມາເລີຍເນາະ. ຂ້ອຍຊິຄອນໂທຣ C ມາ ຄອນໂທຣ V ມາວາງເນາະ. ຫຼັງຈາກນັ້ນເປັນສັນຊາດຕົວນີ້ ສັນຊາດໃຫ້ເຮົາເປັນສັນຊາດລາວເດີ ສັນຊາດລາວ ລາວ ນີ້ມັນຈະຂຶ້ນຄຳວ່າລາວ ລາວ. Surname ນີ້ເປັນນາມສະກຸນເນາະ ນາມສະກຸນເຮົາກໍ ດຽວຂ້ອຍຊິມາກັອບເອົາເລີຍເນາະ ເພາະວ່າຂ້ອຍພິມມັນແລ້ວ ຖ້າຂ້ອຍເຮັດມັນ ຖ້າຂ້ອຍພິມມັນຊິຊ້າເນາະ. ອັນນີ້ກໍເປັນຊື່ເນາະ ຊື່ຫຼິ້ນ ອັນນີ້ ເອີຍ ເປັນຊື່ແທ້ຕົວນີ້ ຊື່ແທ້ ຄອນໂທຣ C ໄປເລີຍ ນີ້ ກິບອີເວັນ ເອົ້າ ນີ້ເນາະ. ອັນນີ້ເປັນ middle name ຊື່ຫຼິ້ນ ບໍ່ຈຳເປັນຕ້ອງໃສ່ກໍໄດ້ເນາະ ຕົວນີ້ເນາະ. ສ່ວນ male ກັບ female male ນີ້ເປັນຜູ້ຊາຍເດີ ອັນ female ນີ້ເປັນຜູ້ຍິງ ອັນນີ້ນະ. ຂ້ອຍກໍມັກຫຼົງກັນເດ້ ອັນນີ້ນະ. ວັນເດືອນປີເກີດ ບາດນີ້ ວັນເດືອນປີເກີດແລ້ວ ແລ້ວຫຼັງຈາກນັ້ນເຮົາມາລົງມາໜ້ານີ້ເນາະ. ໜ້ານີ້ແມ່ນສຳຄັນທີ່ສຸດ ຄືວັນທີ່ເຮົາສະແຕັມລ່າສຸດ ມື້ທີ່ເຮົາເຂົ້າມາປະເທດໄທຫັ້ນນະ ແລ້ວກາຈ້ຳລ່າສຸດທີ່ເຮົາເຂົ້າມາປະເທດໄທຫັ້ນນະ ເພິ່ນຈະຈ້ຳມື້ເຂົ້າມາປະເທດ ແລ້ວກໍມື້ສິ້ນສຸດຢູ່ໃນປະເທດໄທເນາະ. ຕົວນີ້ນະ ໃຫ້ຈຳເລີຍວ່າ ເວລາເຮົາກອກ ເຮົາເອົາຕົວນັ້ນມາໃສ່ເນາະ ຄືມື້ເຂົ້າມາປະເທດໄທນີ້ ວັນທີ 19 ເດືອນ 3 ປີ 2026 ນີ້ ມື້ໝົດອາຍຸນີ້ແມ່ນມື້ວັນທີ 15 ຂອງລາວນີ້ ທີ 15 2028 ຂອງລາວນີ້ເນາະ. ຕົວນີ້ສຳຄັນເດີ ຕົວນີ້ເດີ. ຫຼັງຈາກນັ້ນເປັນສະຖານທີ່ທີ່ເຮົາພັກອາໄສຢູ່ ຕົວນີ້ນະ ຈະເປັນຊື່ອາພາດເມັນ ຊື່ຫໍພັກ ຫຼືວ່າຊື່ທີ່ຢູ່ຫັ້ນນະ. ດຽວຂ້ອຍຊິໄປກັອບປີ້ເອົາເລີຍນະ. ອັນນີ້ເປັນຄ້າຍໆ ຄືແບບວ່າ ຖ້າເກີດສຸກເສີນ ຫຼືວ່າເຮົາຕິດຕໍ່ຫາຜູ້ໃດໄດ້ ແບບເປັນໝູ່ເປັນຍາດເປັນຫຍັງກໍໄດ້ ເຮົາໃສ່ໄປເນາະ. ຄືສົມມຸດວ່າ ອັນນີ້ຂ້ອຍຊິໃສ່ຊື່ຂ້ອຍ ອິນປົງ ເພັດທົງໄຊ ສົມມຸດວ່າຂ້ອຍຊິໃສ່ເບີໂທຂ້ອຍຕົວນີ້ເນາະ. ຫຼັງຈາກນັ້ນ ອັນນີ້ນາມສະກຸນ ອັນນີ້ເປັນຊື່ເນາະ ອັນນີ້ເປັນເບີໂທ. ຫຼັງຈາກໃສ່ເສັດແລ້ວ ເຮົາມາຄລິກຕົວນີ້ ຕົວນີ້ ຄລິກເຂົ້າໄປເລີຍນີ້ ປຶບ ໄປແລ້ວ. ຫຼັງຈາກມັນຂຶ້ນມາຄຳວ່າ Submit ຖ້າເຮົາບໍ່ມາກົດຕົວນີ້ນີ້ ມັນບໍ່ຂຶ້ນເດ້ ມັນບໍ່ຂຶ້ນຄຳວ່າ Submit ເດ້. ເຮົາຕ້ອງມາກົດຕົວນີ້ເນາະ. ກ່ອນເຮົາຊິກົດ ເຮົາເຊັກເບິ່ງກ່ອນ ຊື່ ນາມ ຊື່ ພາສະປອດ ໜ້າພາສະປອດ ປະເທດລາວ ຊື່ຫຼິ້ນຫຍັງຖືກແລ້ວບໍ່ ວັນເດືອນປີເກີດ ວັນທີ່ເຂົ້າມາປະເທດໄທ ວັນໝົດອາຍຸ ອີ່ຫຍັງປະມານນັ້ນ ເຮົາກໍເຊັກລຽບຮ້ອຍ. ຫຼັງຈາກນັ້ນກົດ Submit ໄດ້ເລີຍເນາະ. ມັນຈະຂຶ້ນຄຳວ່າ Confirm Message ມັນມາ ເຮົາກົດ Confirm ໄປເລີຍເນາະ Confirm ໄປເລີຍເນາະ. ຕຶກ ນີ້ ມັນຈະຂຶ້ນມາແບບນີ້ ມັນຈະຂຶ້ນມາເລີຍເນາະ. ຫຼັງຈາກນັ້ນເຮົາສົ່ງໄປປຶບນີ້ ມັນຈະຂຶ້ນມາແລ້ວເດ້ ມັນຈະຂຶ້ນມາຫາອີເມວເຮົາເນາະ ອີເມວເຮົານີ້ ອີເມວເຮົາມັນຈະແຈ້ງເຕືອນຂຶ້ນມາເລີຍນີ້ ມັນຂຶ້ນມາເລີຍ ຂຶ້ນມາອີເມວເລີຍນີ້. ເຮົາກໍລໍຖ້າຂໍ້ມູນມັນຄອນເຟີມມາເນາະວ່າ ມື້ອື່ນເຊົ້າປະມານ 8 ຫາ 9 ໂມງເນາະ 8 ຫາ 9 ໂມງ ແລ້ວເຂົາຊິສົ່ງອີເມວມາໃຫ້ ສົ່ງອີເມວມາໃຫ້ ຫຼືວ່າປະມານ ບາງເທື່ອກໍເກີນເນາະ ບາງເທື່ອກໍປະມານຕອນແລງໆຊີ້ນະ ແລ້ວເພິ່ນຊິສົ່ງອີເມວມາໃຫ້ວ່າ ບາງກໍລະນີມັນບໍ່ຜ່ານນີ້ ເພິ່ນຊິສົ່ງອີເມວມາວ່າ ຂໍ້ມູນຖືກປະຕິເສດ. ຖ້າສົມມຸດວ່າມັນບໍ່ຖືກປະຕິເສດ ມັນຜ່ານຊີ້ນະ ຂໍ້ມູນໄດ້ຖືກທຳການຮັບແຈ້ງ ເປັນຫຍັງປະມານນັ້ນ. ແລ້ວວັນທີໝົດກຳນົດນີ້ ໃຫ້ເຈົ້າສັງເກດຕົວນີ້ນີ້ ຕົວນີ້ນີ້ ຄວາມໝາຍຄືວ່າເຈົ້າລາຍງານຕົວອີກຄັ້ງໃນວັນທີ 17 ນີ້ ວັນທີ 17 ນີ້ ເດືອນ 7 ເດືອນ 7 ເນາະ ເດືອນ 7 ປີ 2569 ກໍຄືປີ 2026 ເນາະ. ອັນນີ້ຖືວ່າສຳເລັດຕົວນີ້ນະ. ເອົ້າ ທຸກຄົນລອງໄປເຮັດເບິ່ງເດີ. ແລະ ສຳລັບຜູ້ໃດທີ່ວ່າຍັງເຮັດບໍ່ໄດ້ ຍັງລາຍງານຕົວບໍ່ໄດ້ນະ ເອົາມາໃຫ້ຂ້ອຍລາຍງານຕົວໃຫ້ເນາະ ສົ່ງມາໃຫ້ຂ້ອຍລາຍງານຕົວໃຫ້. ອັນນີ້ຂ້ອຍບໍ່ໄດ້ຄິດຄ່າບໍລິການຫຍັງ ຂ້ອຍເຮັດໃຫ້ຟຣີ ຂໍແຄ່ແບບວ່າກົດໄລ ກົດຄອມເມັນ ແຊໃຫ້ຄລິບຂ້ອຍເນາະ ແຊຄລິບຂ້ອຍເທົ່ານັ້ນແຫຼະ ແລ້ວກໍສົ່ງມາຫາຂ້ອຍ ສົ່ງມາໃຫ້ຂ້ອຍເຮັດໃຫ້ເນາະ. ແຕ່ສຳລັບຂອງລາວນີ້ ຂ້ອຍລາຍງານໄປແລ້ວນີ້ ລໍຖ້າຟັງເບິ່ງມື້ອື່ນວ່າມັນຊິຜ່ານບໍ່ ຫຼືບໍ່ຜ່ານເນາະ. ເອົ້າ ຄລິບນີ້ກໍຈົບແຕ່ສ່ຳນີ້ເນາະ ຫວັງວ່າທຸກຄົນຄົງຈະເຮັດໄດ້.